ວັງຜ່າກ້າງ ແລະ ຈຸດຮຸ່ງ A. ເຮົາຈະເຕັ້ນເລີຍ ຜ່າກ້າງຈະມີລັກສະນະແບບໃດ? ແບບນີ້ເລີຍເນາະ ກັບຈຸດຮຸ່ງ A A ຢູ່ຈຸດນີ້ ວາງຕົວນີ້ເປັນ A. ເຂົາບອກວ່າຫ່າງກັນ D ເທົ່າກັບ 2 ແມັດ ໄລຍະຫ່າງລະຫວ່າງຕົວນີ້ຫາຈຸດນີ້ເນາະ ເທົ່າກັບ D ເທົ່າກັບ 2 ແມັດ. ເພິ່ນວາງໜ່ວຍກົມກັນແສງ O ທີ່ມີລັດສະໝີເທົ່າກັບ 10 ເສັ້ນຊື່ OA ຕັ້ງສາກກັບຜ່າກ້າງ ເສັ້ນຊື່ OA ເຂົາວາງ O ຕົວນີ້ເນາະ ເສັ້ນຊື່ OA ຈະຕັ້ງສາກກັບຜ່າກ້າງ ຊຶ່ງເຂົາວາງລັດສະໝີກັນແສງແມ່ນຈະເປັນລັກສະນະແບບນີ້ເນາະ. ລັດສະໝີໜຶ່ງຈະເທົ່າກັບ 6 ໂມງ ເຄິ່ງໜຶ່ງ ເຄິ່ງໜຶ່ງບ່ອນນີ້ ເຄິ່ງໜຶ່ງຫານໃຫ້ສອງ ຈະເທົ່າກັບລັດສະໝີໜຶ່ງ ຫຼືວ່າເສັ້ນຜ່າກາງຈະເທົ່າກັບສອງລັດສະໝີ ສອງເທື່ອຂອງລັດສະໝີເນາະ ລັດສະໝີ R ເທົ່າກັບ 10 ແມັດ. ຈຸດຮຸ່ງນີ້ ມັນຈະເກີດມີແສງສະຫວ່າງເຂົ້າໄປມາຫາຈຸດນີ້ເນາະ ແລ້ວຈະເກີດມີເງົາ ເງົາມືດໄປທາງຜ່າກ້າງ. ບ່ອນນີ້ຈະເປັນເງົາມືດໝົດເນາະ ເງົາມືດ. ແລ້ວເຂົາຖາມວ່າ ລັດສະໝີຂອງເງົາມືດໃນໜ່ວຍກົມນັ້ນ ເງົາມືດນີ້ ບ່ອນນີ້ຜ່າກ້າງເນາະ ຈະເຫັນເປັນວົງວົນ. ເຂົາຖາມວ່າ ລັດສະໝີໜຶ່ງນີ້ R ຂອງເງົາຕົວນີ້ຈະເທົ່າກັບເທົ່າໃດ? ຖ້າລັດສະໝີຂອງໜ່ວຍກັນແສງນີ້ເທົ່າກັບ 10 ແລ້ວຈຸດນີ້ຈະເທົ່າກັບເທົ່າໃດ? ຊຶ່ງເຂົາວາງມາສອງກໍລະນີ. ກໍລະນີໜຶ່ງ ຖ້າ D ເທົ່າກັບ AO ຈຸດນີ້ເປັນຈຸດ O ເນາະ AO D D1 ເທົ່າກັບ 1 ແມັດ. ຖ້າ D2 ເດ້ ກໍລະນີທີສອງ D2 ເທົ່າກັບ 0.125 ແມັດເນາະ. ເຂົາໃຫ້ສອງກໍລະນີ D1 ກັບ D2. ສະນັ້ນ ຖ້າເຮົາເປັນ D1 ເດ້ ຕົວນີ້ຈະເປັນ R1, ຖ້າເປັນ D2 ຕົວນີ້ຈະເປັນ R2 ກໍສະດວກໃນການຄຳນວນເນາະ. ຊຶ່ງເຂົາມີລັກສະນະແບບນີ້ ເຂົາຈະເອີ້ນໄດ້ວ່າຈະເປັນຮູບສາມແຈ. ບ່ອນນີ້ ບ່ອນນີ້ຫານີ້ ແລະ ນີ້ ນີ້ຈະເປັນຮູບສາມແຈສາກເນາະ. ຮູບສາກຈະເປັນຈຸດນີ້ ແລະ ບ່ອນນີ້ ຊຶ່ງເຮົາຈະວາງຫົວໜ່ວຍເພື່ອໃຫ້ການຄຳນວນເລກສະດວກຂຶ້ນເນາະ. ບ່ອນນີ້ຈະວາງເປັນ O ຂີດ B ແລ້ວບ່ອນນີ້ຈະເປັນ B ຂີດເນາະ ກໍແລ້ວແຕ່ທຸກຄົນມັກເນາະ. ແລ້ວວິທີຊອກຫາແມ່ນເຮົາຈະອີງຕາມຮູບສາມແຈ ເອົາຮູບສາມແຈນ້ອຍນີ້ມາເທົ່າກັບຮູບສາມແຈໃຫຍ່ທັງໝົດເນາະ. ມີຮູບສາມແຈ AO O ຂີດ AO O ຂີດ ເທົ່າກັບຮູບສາມແຈ AB B ຂີດເນາະ. ເຊິ່ງເຮົາກໍໄດ້ເທົ່າກັບຕົວນີ້ ເຮົາກໍອີງຕາມຫຼັກເກນຂອງໃຜ ຂອງໃຜ ຂອງໃຜ ອີງຕາມຫຼັກເກນປີຕາກໍ ແມ່ນບໍ່? ອີງຕາມຫຼັກເກນຕົວເລກເນາະ ຕົວເລກ. ດ້ວ່າ AO ຂີດ O O ຂີດຈະເທົ່າກັບເທົ່າໃດ? AO O ຂີດເນາະ ອີງຕາມຫຼັກເກນຕາເລກແມ່ນຈະໄດ້ ລວງສູງຫານໃຫ້ລວງງອມ ຫຼືວ່າ ຊຶ່ງໜ້າຫານໃຫ້ທິດແຕ້ເນາະ ຈະໄດ້ O O ຂີດມາຫານໃຫ້ AO ເທົ່າກັບ AB B ຂີດເນາະ ຈະໄດ້ເອົາຂ້າງຊຶ່ງໜ້າມາຫານໃຫ້ທິດແຕ້ ຈະໄດ້ B ກັບ B ຂີດ B B ຂີດ ຂ້າງທິດແຕ້ຈະມີ A ຫາ B AB ແລ້ວເຮົາຮູ້ແລ້ວວ່າຂ້າງ O O ຂີດເທົ່າກັບເທົ່າໃດ? ລັດສະໝີເທົ່າກັບລັດສະໝີ ລັດສະໝີເທົ່າກັບ 10 ເນາະ ເຮົາຈະແທນໃສ່ເລີຍ O O ຂີດເທົ່າກັບ 10 ມາຫານໃຫ້ AO ເດ້ AO ຖ້າ D1 ເທົ່າກັບ 1 ເນາະ ເທົ່າກັບ 1 ເທົ່າກັບ B B ຂີດເທົ່າກັບ R R1 ເນາະ ເຮົາຈະວາງເປັນ R1 R1 ເພາະວ່າ AO ຖ້າ AO ເທົ່າກັບ D1 ຂີດຈະເທົ່າກັບ 1 ເນາະ ນີ້ເປັນກໍລະນີທີໜຶ່ງ ຫານໃຫ້ AB ເດ້ AB ຈະເທົ່າກັບ D ເທົ່າກັບ 2 ແມັດເນາະ ເທົ່າກັບ 2 ເປັນໄຂວ້ທຳມະດາ ຫຼືວ່າຖອນເອົາ R1 ເທົ່າກັບ 2 ຄູນໃຫ້ 10 ເທົ່າກັບ 20 20 ແມັດເນາະ. ຈາກກໍລະນີທີໜຶ່ງຈະເທົ່າກັບ 20 ແມັດ. ຖ້າກໍລະນີທີສອງເດ້ ກໍລະນີທີສອງແມ່ນ ເຮົາຈະມີຄືເກົ່າເນາະ ຈະເປັນມີຮູບ 3 A 3 AO O ຂີດເທົ່າກັບຮູບ 3 A 3 AB B ຂີດ ອີງຕາມຫຼັກເກນ ຕາມຫຼັກເກນຂອງຕາເຫຼັກ ຫຼືວ່າຂອງຖ່ານຕາເຫຼັກເນາະ. ຈະໄດ້ແມ່ນ ຂ້າງໂຕນີ້ O O ຂີດເນາະ O O ຂີດມາຫານໃຫ້ A ໄປຫາ O A ຫາ O ເທົ່າກັບ D2 ກໍລະນີທີສອງເນາະ ເທົ່າກັບ 0 ຂໍໂທດ ເທົ່າກັບ AO ເທົ່າກັບ O O ຂີດຈະຫານໃຫ້ຂ້າງນີ້ເນາະ ຂ້າງເຊິ່ງໜ້າຫານໃຫ້ຕິດແຕ້ ຂ້າງຕິດແຕ້ແມ່ນ AO ເທົ່າກັບ D2 ເນາະ ແລ້ວຂ້າງນີ້ກໍເທົ່າກັບ B B ຂີດຄືເກົ່າເນາະ B B ຂີດມາຫານໃຫ້ A ຫານ B ຂ້າງຕິດແຕ້ AB ໄດ້ O O ຂີດເທົ່າກັບ 10 ຄືເກົ່າເນາະ 10 ມາຫານໃຫ້ AO ເດ້ AO ເທົ່າກັບ D2 D2 ກໍເທົ່າກັບ 0.125 ເທົ່າກັບ B B ຂີດເດ້ ຈະເທົ່າກັບ R2 ເນາະ ຖ້າເປັນກໍລະນີທີສອງ ເຮົາຈະວາງເປັນ R2 ມາຫານໃຫ້ ຂ້າງຕິດແຕ້ທັງໝົດເດ້ ເທົ່າກັບ D D ເທົ່າກັບ 2 ແມັດເນາະ ໄດ້ 2 ເຮົາຖອນເອົາ R2 ເທົ່າກັບ 2 ມາຄູນໃຫ້ 10 ຈະເປັນ 20 ຫານໃຫ້ 0.125 ເທົ່າກັບເທົ່າໃດ? ການຄຳນວນເທົ່າກັບ 160 ແມັດເນາະ. ໂຕນີ້ແມ່ນກໍລະນີທີສອງທີ່ເຮົາຊອກໄດ້ແມ່ນອອກ 160 ແມັດເນາະ. ສຳລັບຂໍ້ທີ 5 ນີ້ກໍໝົດພຽງເທົ່ານີ້.